ນ້ອງເພິ່ນວ່າທາງບ່າວແກ້ວ. ໂອ້ ບ່າວແກ້ວບໍ່? ໂດຍ. ມາແຮງເນາະ ບ່າວແກ້ວເນາະ ຊ່ວງນີ້. ໂດຍ. ຢູທູບເບີໜ້າໃໝ່ມາແຮງ ພີ່ນ້ອງເອີຍເນາະ. ໂດຍ. ຢູທູບເບີສາຍໃຕ້ຄືກັນ ເພິ່ນກໍໄດ້ເນາະ. ແຕ່ວ່າມາເອົາເມຍຢູ່ລາວກາງ ພີ່ນ້ອງເອີຍ. ໃນສ່ວນນີ້ເຮົາກໍຊິໄປສັ່ງໄມ້ເຄື່ອງອີ່ຫຍັງແຫຼະ ໄມ້ເສັ້ນໄມ້ຫຍັງຫັ້ນແຫຼະ. ໂດຍ. ແຕ່ກໍບໍ່ພໍດອກ ບໍ່ພໍດອກ ສັ່ງໄມ້ເຄື່ອງໄມ້ເສັ້ນຫັ້ນກະ ພີ່ນ້ອງ. ໂດຍ. ກໍດີໃຈແຫຼະເນາະ ພີ່ນ້ອງເນາະ ມີຂ່າວດີມາສ່ຳນີ້ກໍໄດ້ເນາະ. ໂດຍ. ທາງບ່າວໄລກໍມີ 3 ລ້ານ ພີ່ນ້ອງເອີຍເນາະ. ໂດຍ. ທາງບ່າວແກ້ວກໍມີ 10 ລ້ານ ແຕ່ກໍຕ້ອງໄປຖາມເພິ່ນເບິ່ງກ່ອນເນາະ ພີ່ນ້ອງເນາະ. ອີກທີເນາະ. ໂດຍ. ເຮົາກໍທັນໄດ້ພໍ້ເພິ່ນ ຕັ້ງແຕ່ຖາມນ້ອງເພິ່ນກໍຍັງບໍ່ໄດ້ພໍ້ໜ້າກັນ. ໂດຍ. ດຸໝັ່ນຂະຫຍັນພຽນ ພີ່ນ້ອງເອີຍ. ບໍ່ໄດ້ຍ້ອງເດ້ ພີ່ນ້ອງເອີຍເນາະ. ຜູ້ ເບິ່ງນີ້ກໍຜູ້ ສາມພໍ່ລູກ. ແມ່ນີ້ອາດຈະໄປຫາກິນຕາມເບິ່ງນີ້ ບໍ່ເຫັນແມ່ລາວ. ຕໍ່ ພາກຕັ້ງດຸຕັ້ງໝັ່ນດີອັນນີ້ ພີ່ນ້ອງເອີຍ. ກົກຫຍັງນີ້ອີນາງ? ໂອ້ ຈົ່ງໄວ້ບໍ່ກົກໄມ້ອັນນີ້? ອ້າຍຊື້ຂອງກິນມາຝາກ. ໂດຍ ໂດຍ ໂດຍ. ຊື້ຂອງກິນມາຕ້ອນສອງຖົງ ພີ່ນ້ອງເອີຍ. ໄດ້ຂ່າວດີບໍ່ມື້ນີ້? ຄືວ່າພາກັນເຮັດຄັກແທ້ນີ້. ນັ້ນເດ້ ພີ່ນ້ອງເອີຍ. ຄືວ່າໄດ້ຍິນວ່າເຮັດທົ່ງເຮັດຖຽງ ມີງົບມາແລ້ວບໍ່ນະ? ໂດຍ. ງົບທາງໃຜ? ທາງບ່າວແກ້ວ. ຈັກລ້ານຫັ້ນນະ? 10 ລ້ານ. 10 ລ້ານ. ລາວມາແຈ້ງມື້ໃດນາງ? ໄດ້ຫຼາຍມື້ແລ້ວ. ໂອ້ ໄດ້ຮອດ 10 ລ້ານພຸ້ນບໍ່ນີ້? ເພິ່ນວ່າເພິ່ນຊິມາເຮັດຖຽງໃຫ້ບໍ່? ໂດຍ. ລົ້ມໝົດເລີຍ ເພາະວ່າມັນອຽງແຮງແລ້ວ ພີ່ນ້ອງເອີຍ. ພີ່ນ້ອງກໍອາດຈະຮູ້ຢູ່ນີ້ນີ້ ມຸມມັນບໍ່ໄດ້ແລ້ວ ມັນຢູ່ນຳໄມ້ເຫຼັກ. ມະຂາມ ຢູ່ໃສມະຂາມ? ນຳນ້ອງເພິ່ນບໍ່ມີບໍ່ປາແດກ? ເອົ້າ ພີ່ນ້ອງເອີຍ ກາບທັກທາຍ ເປີດແລ້ວບໍ່? ສະບາຍດີ ສະບາຍດີເດີ. ໂດຍ. ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດເນາະ ພີ່ນ້ອງເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວນິວ ສະພານບຸນ ເຊັ່ນເກົ່າເຊັ່ນເຄີຍເດີ ພີ່ນ້ອງເດີເນາະ. ຮະ ໃສໄປນັ່ງຕ່າງໝູ່ຕ່າງຄູ່ແທ້ນະ? ຂ້ອຍຍັງວ່າຢູ່ ພາຂ້ອຍມານັ່ງຕາກແດດນະ. ໄດ້ຊະ ແຮງບໍ່ຢູ່ພຸ້ນ? ເອົາ ພີ່ນ້ອງເອີຍເນາະ, ເປີດຄລິບເປີດພາບມາກໍຢູ່ກັບບ່າວນິວ ບ່າວໄລ ສອງໜຸ່ມສອງກົກສອງເຄົ້າ ພີ່ນ້ອງເອີຍ. ໂດຍ. ສາມເຖົ້າຢູ່ພຸ້ນແຫຼະ ຜູ້ດຽວພຸ້ນ. ບ່າວຍາວຄະລາດ ພີ່ນ້ອງເອີຍ. ເຖົ້າແລ້ວນະ ບໍ່ນັ່ງກັບໝູ່ເດ້ ບໍ່ນັ່ງກັບນ້ອງກັບນຸ່ງ. ມື້ນີ້ກະທາງບ່າວນິວເຂົ້າມາຢ້ຽມມາຢາມທາງນ້ອງອຶ່ງນ້ອງອ່າງ ພີ່ນ້ອງເອີຍ. ນ້ອງກະຕັນເນາະ. ຮະ? ນ້ອງອຶ່ງນ້ອງອ່າງ. ເອົ້າ ອຶ່ງອ່າງ ອຶ່ງອ່າງ. ໂດຍ ກັບນ້ອງກະຕັນ ຂຽດກະຕັນນ້ອຍ ຂຽດກະຕັນນີ້. ໂອ້ ຕົ້ມສົ້ມແຊບໄດ໋ອຶ່ງ. ຕົ້ມໃສ່ອັນໃບຫຍັງກໍເປັນແສກເປັນແສກຫັ້ນນະ. ໂອ້ ຕົ້ມໃສ່ແບບຂາມອນຄັກ. ໃບອັນນັ້ນ ຜັກຫຍັງ ຜັກຫຍັງ ເປັນແສກແຫຼມໆນະ ຜັກເຂົ້າແກງໃສ່ຂຽດນະ. ຜັກຫຍັງ ຈັກຜັກພີສັງ ຜັກຊີໄທບໍ່ ຜັກຫຍັງ? ໂອ້ ຜັກຊີຝຣັ່ງອີ່ຫຍັງເພິ່ນເອີ້ນນະ. ແຊບນະ. ບັນຍາກາດກະແດດ ພີ່ນ້ອງເອີຍ ມື້ນີ້ຮ້ອນເນາະ. ໂອ້ ຫາກໃຄແຕ່ມີລົມເລັກນ້ອຍ ພີ່ນ້ອງເອີຍ. ໂອ້ ຕົກແລງມາເຢັນຈ້ອຍ. ແມ່ນແຫຼະ ໜາວແລ້ວນີ້. ຫາກແດດ ພີ່ນ້ອງເອີຍ. ໂອ້ ເພິ່ນເຮັດຫຍັງຄືກະພຸກກະພັບຢູ່ໃນພຸ້ນ? ເພິ່ນກຳລັງຕຽມໝ່ອງຊິເຈາະນ້ຳ ຖາງປ່າ ຖາງຕົ້ນໄມ້ອອກຢູ່. ໂອ້ ເຈາະນ້ຳ. ໂດຍ ໃຜເຈາະໃຫ້ນະອ້າຍ? ໄດ້ຍິນນ້ອງເພິ່ນວ່າທາງບ່າວແກ້ວ. ໂອ້ ບ່າວແກ້ວບໍ່? ໂດຍ. ມາແຮງເນາະ ບ່າວແກ້ວເນາະ ຊ່ວງນີ້. ໂດຍ. ຢູທູບເບີໜ້າໃໝ່ມາແຮງ ພີ່ນ້ອງເອີຍເນາະ. ໂດຍ. ຢູທູບເບີສາຍໃຕ້ຄືກັນ ເພິ່ນກໍໄດ້ເນາະ. ແຕ່ວ່າມາເອົາເມຍຢູ່ລາວກາງ ພີ່ນ້ອງເອີຍ. ມີຄອບຄົວຢູ່ພີ້. ໂດຍ. ກໍຖືວ່າມາແຮງ. ງົບທາງເຈົ້າເດ້ມີເທົ່າໃດ? ມີ 3 ລ້ານ ມີຢູ່ທາງອ້າຍ. 3 ລ້ານກີບເນາະ. ໂດຍ 3 ລ້ານ ເງິນບາດກະ 5,000 ບາດ ປະມານນັ້ນ. ປະມານນັ້ນ. ປະມານ 4,000 ປາຍ. 4,000 ປາຍ 5,000 ຫຼັກໆ ປະມານນີ້ແຫຼະ ເງິນຂຶ້ນເງິນລົງ. ໂດຍ ພີ່ນ້ອງເອີຍ ກະຖືວ່າເປັນຂ່າວດີເນາະ ພີ່ນ້ອງເນາະ. ໂດຍ ທາງເພິ່ນຊິໄດ້ເຈາະນ້ຳເຈາະໃນ ແລ້ວກະເງິນເຈົ້າຈຳນວນ 3 ລ້ານນີ້ຊິແມ່ນເຮັດຫຍັງ? ວ່າຊິຢາກສົມທົບເຮັດຖຽງໃຫ້ນ້ອງໆເພິ່ນຫັ້ນແຫຼະ. ສົມທົບເຮັດຖຽງເນາະ. ໂດຍ. ມັນເບິ່ງກ່ອນ ຄັນມັນພໍແລ້ວເຮົາຈັ່ງສັ່ງໄມ້ສັ່ງຕອກມາ. ໂດຍ ກະເຫັນດີໄດ໋ ເຮົາກະໄດ້ເນາະ ທີ່ວ່າສົມທົບເຮັດຖຽງເພິ່ນກະໄດ້ເນາະ. ເງິນສົມທົບສຳລັບເຮັດຖຽງເນາະ. ໂດຍ ຫຼືເວົ້າເຮັດຖຽງກ່ອນຊະເນາະ. ເຮັດຖຽງ. ກະມີຢູ່ 3 ລ້ານນະ ພີ່ນ້ອງເນາະ. ໂດຍ ຫຼືວ່າ 3 ລ້ານນີ້ບໍ່ພໍດອກ. ບໍ່ພໍ ຈັ່ງໃດກໍບໍ່ພໍແນ່ນອນ. ຊື້ໄມ້ ໄດ້ແຕ່ເສົາໄປ ເສົາກໍຈັກຊິພໍບໍ່? ແມ່ນ ຊື້ເສົານີ້ກໍຈັກຊິພໍ. ເສົານີ້ໄດ້ຍິນທາງພໍ່ລາວເວົ້າວ່າ ລາວຊິເວົ້າກັບລາວວ່າພໍມີຢູ່ບໍ່? ລາວວ່າພໍມີຢູ່. ໂອ້ ລາວວ່າລາວຊິຂໍນຳເອື້ອຍນຳນ້ອງ ລາວວ່າ. ໂດຍ. ກໍດີແລ້ວ ກໍດີແລ້ວ ປະຢັດເນາະ ປະຢັດຕົ້ນທຶນໄປ. ແມ່ນ ເຮົາຊິໄດ້ເງິນໃນສ່ວນນີ້ ເຮົາກໍຊິໄປສັ່ງໄມ້ເຄື່ອງອີ່ຫຍັງແຫຼະ ໄມ້ເສັ້ນໄມ້ຫຍັງຫັ້ນແຫຼະ. ໂດຍ. ແຕ່ກໍບໍ່ພໍດອກ. ບໍ່ພໍດອກ. ສັ່ງໄມ້ເຄື່ອງໄມ້ເສັ້ນຫັ້ນກະພີ່ນ້ອງ. ໂດຍ. ມັນກໍຕ້ອງໃຊ້ຫຼາຍຢູ່ ຫຼາຍລ້ານຢູ່. ຖືວ່າເງິນສົມທົບ ເປີດສົມທົບເນາະ. ເປີດສົມທົບ 3 ລ້ານ. ອາດຈະມີ 3 ລ້ານ ກົກເຫງົ້າມັນ ພີ່ນ້ອງເອີຍເນາະ. ແຕ່ວ່າກໍຖາມທາງນ້ອງເພິ່ນວ່າມີທາງບ່າວແກ້ວກໍ 10 ລ້ານ. ໂອ້ 10 ລ້ານບໍ່? ແຕ່ວ່າບໍ່ຮູ້ວ່າທາງບ່າວແກ້ວເພິ່ນຊິເອົາໄປ ເຮັດຫຍັງເນາະ ໃນສ່ວນໃດເນາະ. ໂດຍ. ນຳບ່າວແກ້ວເຈາະນ້ຳກໍ 4 ລ້ານ ແຕ່ລາວມາແຈ້ງກ່ອນໜ້ານັ້ນ 10 ລ້ານ. ໂອ້. ແຕ່ວ່າກໍຍັງບໍ່ທັນໄດ້ພໍ້ໜ້າເພິ່ນຢູ່ ຍັງບໍ່ໄດ້ລົມ. ແຕ່ຍັງວ່າບໍ່ໄດ້ລົມນຳເພິ່ນເນາະ. ໂດຍ. ຈັກມັນແມ່ນຫຼືບໍ່ແມ່ນເນາະ. ໂດຍ. ຕ້ອງລົມນຳປາກບ່າວແກ້ວອີກເທື່ອໜຶ່ງເນາະ. ໂດຍ ພີ່ນ້ອງເນາະ. ບາງເທື່ອນ້ອງເພິ່ນກະອາດຈະຟັງຜິດບໍ່ ນັ້ນນີ້ກະຍັງເວົ້າຕາຍໂຕບໍ່ໄດ້ ໂຕ 10 ລ້ານນີ້ເນາະ. ແມ່ນ. ເຮົາຕ້ອງຖາມຈາກປາກບ່າວແກ້ວກ່ອນວ່າ ໂດຍ ເພິ່ນວ່າຈັ່ງໃດ ແມ່ນແທ້ບໍ່ເນາະ. ໂດຍ. ແລ້ວກະເພິ່ນຊິເອົາເງິນສ່ວນນັ້ນໄປເຮັດຫຍັງ ບາງເທື່ອເພິ່ນຊິໄປເຮັດແນວອື່ນກໍມີ. ແມ່ນ. ຢ້ານວ່າທາງຜູ້ໃຫຍ່ເພິ່ນໃຫ້ມີໄປຕໍ່ເຕີມທາງອື່ນເນາະ. ໂດຍ. ແຕ່ວ່າທາງບ່າວໄລນີ້ ແມ່ ແລະແມ່ເພິ່ນບອກວ່າ ທີແລກເພິ່ນວ່າໃຫ້ຊື້ຜ້າກະຈາດເນາະ ແຕ່ທາງບ່າວໄລວ່າ ໂອ້ ຊື້ມາໃສ່ກະຄັນມ້າງລົງນີ້ຄືໝຸ່ນໝົດເລີຍ. ໝົດເລີຍແຫຼະ ເສົາມັນບໍ່ໄດ້ແໝ້ນ ບໍ່ໄດ້ຫຍັງເລີຍເດ້. ປວກກັດປວກຫຍັງໝົດແຫຼະ ມີແຕ່ວ່າຄັນນັ້ນແຫຼະ ໃຫ້ລາວ ຄັນບໍ່ມີມາອີ່ຫຼີນະ ຄັນບໍ່ມີທາງໃດມາ ຄັນບໍ່ມີຜູ້ໃຫຍ່ເພິ່ນຊົດຊ່ອຍມາຕໍ່ ກະທາງບ່າວໄລກໍຊິໄດ້ຊື້ເປັນຜ້າກະຈາດກັບສັງກະສີມາໃຫ້ລາວແຫຼະ. ປະແມ່ນລາວເຮັດເອງເນາະ. ປະແມ່ນໃຫ້ລາວເຮັດເອງເນາະ. ແລ້ວກະອັນເປັນໄມ້ເປັນຫຍັງກະໃຫ້ລາວຕັດໄມ້ກອກໄມ້ກົມມາໃສ່ເອົາ ກັບເສົາຫຍັງຕັ້ງຂຶ້ນໃໝ່ນະ. ໂດຍ. ຄະແນນເພິ່ນ ໂດຍ. ບໍ່ມີມາເນາະ. ໂດຍ. ຄະແນນວ່າມີມາກໍ ໂອ້ ຍົກມື ແມ່ນ ສາທຸນຳບ່າວນິວກໍໄດ້ເນາະ. ໂດຍ. ທາງບ່າວນິວກໍພະຍາຍາມທີ່ສຸດທີ່ຢາກຊ່ອຍນ້ອງໆເພິ່ນ ກະ ໂດຍ ບໍ່ຮູ້ວ່າຊິຊ່ອຍໄດ້ສ່ຳໃດນະພີ່ນ້ອງເນາະ. ໂດຍ. ຊ່ອຍເປັນກະບອກສຽງໃຫ້ ເປັນສະພານບຸນໃຫ້ພໍ່ແມ່ພີ່ນ້ອງໄດ້ຮູ້ນີ້ແຫຼະເນາະ. ໂດຍ. ທາງເຮົາກໍຊິຊ່ອຍຫຼາຍກວ່ານີ້ກະບໍ່ມີເຫື່ອມີແຮງ. ແມ່ນ. ກໍດີໃຈແຫຼະເນາະພີ່ນ້ອງເນາະ ມີຂ່າວດີມາສ່ຳນີ້ກໍໄດ້ເນາະ. ແມ່ນ. ທາງບ່າວໄລກໍມີ 3 ລ້ານພີ່ນ້ອງເອີຍເນາະ. ແມ່ນ. ທາງບ່າວແກ້ວກໍມີ 10 ລ້ານ ແຕ່ກໍຕ້ອງໄປຖາມເພິ່ນເບິ່ງກ່ອນເນາະພີ່ນ້ອງເນາະ. ອີກທີເນາະ. ໂດຍ. ເຮົາກໍທັນໄດ້ພໍ້ເພິ່ນ ຕັ້ງແຕ່ຖາມນ້ອງເພິ່ນກໍຍັງບໍ່ໄດ້ພໍ້ໜ້າກັນຢູ່. ໂດຍ. ເມື່ອກີ້ນີ້ກໍພໍ້ເພິ່ນຢູ່ ຢູ່ເຮືອນນ້ອງສາຍຟ້າ ແຕ່ກໍເພິ່ນກໍຄືງຽບ ບໍ່ໄດ້ລົມຫຍັງນຳຫັ້ນນະ. ມີແຕ່ຟັງເບິ່ງມື້ອື່ນແຫຼະ ເພິ່ນມາພີ້ວ່າຊັ້ນ. ເພິ່ນເຂົ້າມາພີ້ຢູ່ບໍ່? ມື້ອື່ນເພິ່ນວ່າ. ມື້ອື່ນບໍ່? ແມ່ນ ມື້ອື່ນເພິ່ນຊິເຂົ້າມາເຈາະນ້ຳວ່າຊັ້ນເນາະ. ກໍດີແລ້ວແຫຼະພີ່ນ້ອງເອີຍເນາະ ພໍມີຂ່າວດີທະຍອຍໆມາເນາະພີ່ນ້ອງເນາະ ຫຼືວ່າທາງພໍ່ແມ່ພີ່ນ້ອງຢາກສົມທົບກະເບິ່ງຊ່ອງທາງຕິດຕໍ່ໃນອັນບ່າວນິວຂຶ້ນໃຫ້ທຳລາຍເລີຍເນາະພີ່ນ້ອງເນາະ. ແມ່ນ. ຢາກຝາກໃຫ້ບ່າວນິວເປັນສະພານບຸນໃຫ້ກໍຍິນດີເນາະ ຫຼືວ່າບ່າວໄລກໍຍິນດີພີ່ນ້ອງເອີຍ. ຍິນດີທີ່ຊິເປັນສະພານບຸນໃຫ້ເນາະ ບໍ່ວ່າຊິມາໃນຊ່ອງທາງໃດກໍຕາມເນາະ. ດີໃຈ ເນາະ ດີໃຈນຳນ້ອງເພິ່ນ ໄດ້ເບິດທຸກທາງພີ່ນ້ອງ. ໂດຍ. ກໍດີ ມີຂ່າວດີມາແລ້ວພີ່ນ້ອງເອີຍ. ໂອເຄເນາະ ບ່າວໄລເນາະ. ໂດຍ. ດຽວເຮົາຊິເຂົ້າໄປເບິ່ງທາງນ້ອງໆເພິ່ນກ່ອນ. ນ້ອງເພິ່ນກຳລັງຖາງປ່າບຶ້ນໆຢູ່. ໂດຍ. ພາກັນກິນເຂົ້າແລ້ວບໍ່ເນາະ? ດີໃຈແຮງ. ພໍໄດ້ຮູ້ຂ່າວດີແລ້ວກໍ ໂອ້ ໃສ່ມາມື້ເຊົ້ານີ້ແປນເຕີດຢູ່. ໂອ້ ແມ່ນຢູ່ ເຮົາວ່າມັນຄືໂລ່ງແທ້ວ່າຊັ້ນ. ມາ ເອົ້າ ແປກຫູແປກຕາແທ້ນີ້ວ່າ ໂດຍ ເຮັດເປັນກອງເປັນກອງໄວ້ຢູ່ພຸ້ນລະ ໄປເບິ່ງໜຶ່ງເດີ. ໂດຍ ເອົາ ໂອເຄເດີ ໂດຍ ບ່າວລອຍເດີເນາະ ໂດຍ ສະບາຍດີ ສະບາຍດີເດີ ພີ່ນ້ອງເດີ. ໂອ້ຍ ໜັກກົ້ນໜັກກ້ອຍລະບາດນີ້. ສະບາຍດີເດີລູກພີ່ຍາວ ສະບາຍດີ. ໂອ້ຍເນາະ ຄືມາໜ້າຕາຫຼໍ່ແທ້ອັນນີ້. ໂອ້ຍ ແຮງເຖົ້າແຮງຫຼໍ່. ຍອມຮັບຢູ່ເຮົາ. ລາວບໍ່ໄດ້ໂກນໜວດຊື່ເດ້ ລາວບໍ່ໄດ້ໂກນໜວດອອກ. ຂອງໂກນໜວດອອກລະບໍ່ຫຼໍ່ ບໍ່ຫຼໍ່ບໍ່. ແມ່ນ. ໂດຍ ໂກນໜວດອອກບໍ່ຫຼໍ່ອີ່ຫຼີອ້າຍ. ແມ່ນ ພໍດີຫຸ້ມຢູ່. ແມ່ນ ໜວດເຈົ້າຕ້ອງເຮັດມັນຄົດໆງໍໆເດີ ໃຫ້ມັນດຳໝົດແຖວນີ້ ມັນຈະງາມ ເທ່ໄດ໋. ລູບບໍ່ໃຫ້ໃກ້. ບໍ່ ຄະແນນມັນຍາວ ລູບໃຫ້ໃກ້ຢູ່ ມັນບໍ່ປັກເດ້. ໂດຍ. ຄະແນນຈະແທໃໝ່ແລ້ວມັນອັນນັ້ນໄດ໋. ຍາວຫຼາຍບັດກໍບໍ່ດີ ພີ່ນ້ອງເພິ່ນກໍ ໂອ້ ຄືໂຈນນີ້ວ່ານາ. ມັນຂຶ້ນກັບວ່າ ເຈົ້ານີ້ຂາວ ແລະ ໜວດ ເຮົາຢາກໄດ້ໄດ໋ເຮົານະ ແບບໜວດເຂົາຄັກໆນະ. ອັນນັ້ນເນາະ. ໂອ້ ສະໄຕແບບບຶກບຶນນະ. ໂອ້ ບໍ່ໄດ້ຍາກ ຄູ່ມື້ນີ້ປູກ ເຮັດແນວໃດ? ປູກເອົາ ປູກເອົາບໍ່? ໂອ້ຍ ແຕ່ວ່າທາງຜູ້ໃຫຍ່ເພິ່ນເບິ່ງກໍມັນກໍບໍ່ຢາກສະອາດສະອ້ານ ແຕ່ວ່າທາງສະໄຕຫຼືວ່າໄລ່ນັ້ນມັນກະ ມັນເຂັ້ມຫັ້ນນະ ພີ່ນ້ອງເອີຍເນາະ. ຄົນມີໜວດແບບບ່າວຍາວນີ້ ມອບຊີວິດທີ່ສົດໃສຫັ້ນນະ ເຫັນບໍ່? ຟັງຈົນຄຸ້ນຫູແລ້ວເຮົາ. ໄປ ໂອເຄ ດຽວເຮົາເຂົ້າໄປຢ້ຽມເພິ່ນກ່ອນເນາະ. ໂດຍ ໂດຍ ຊົງຜົມຍາວໆ ຫຼືເປີດຂ້າງງາມບ່າວຍາວນີ້. ໃສ່ຍ້ອມປານນີ້ກໍເອົາມານີ້ ກູວ່າຈັກ 50-60 ພັນ. ຄືອັນກະເມນບໍ່? ອັນລະພັດນັ້ນບໍ່? ໂອເຄ ໂອເຄເນາະ ແຮງເວົ້າແຮງໄປເລີຍ 10 ນາທີແລ້ວນີ້ ຍັງບໍ່ເຫັນໜ້ານ້ອງໆເພິ່ນຢູ່. ໄປ ໄປ. ໂດຍ ໂດຍ ໄປພີ່ນ້ອງເອີຍເນາະ. ປ້າ ແປນອອດຫຼອດພີ່ນ້ອງເອີຍ ບາດນີ້ຕັ້ງດຸຕັ້ງໝັ່ນອີ່ຫຼີນີ້ເນາະ ພີ່ນ້ອງເນາະ. ສົມກັບຄວາມລາວຢາກໄດ້ຢູ່ພີ່ນ້ອງເອີຍເນາະ ແບບນີ້ເນາະ. ໂທ້ ໂດຍ ສະບາຍດີນາງ. ໂດຍ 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 ສະບາຍດີ. ປ້າ ແປນອອດຫຼອດເນາະ. ໂທ້ ພີ່ນ້ອງເອີຍເນາະ ສົມກັບເຈົ້າຢາກໄດ້ອີ່ຫຼີໜ້ອຍນີ້ອີນາງ. ໂອ້ ລະວັງເດີ ກະຕໍ່ເດີ ລົດເພິ່ນມາເຈາະນ້ຳແທງຕິລົດເພິ່ນເດ້ນີ້ ແຕ້ມອືດລືດນີ້ ພີ່ນ້ອງເອີຍ. ມີແຕ່ບອກເພິ່ນລະວັງ ບັດເພິ່ນເຂົ້າມາ. ຜູ້ ສົມກັບຄວາມລາວຢາກໄດ້ອີ່ຫຼີນີ້ ພີ່ນ້ອງເອີຍເນາະ. ດຸໝັ່ນຂະຫຍັນພຽນ ພີ່ນ້ອງເອີຍ. ບໍ່ໄດ້ຍ້ອງເດ້ ພີ່ນ້ອງເອີຍເນາະ. ຜູ້ ເບິ່ງນີ້ກໍຜູ້ ສາມພໍ່ລູກ. ແມ່ນີ້ອາດຈະໄປຫາກິນຕາມເບິ່ງນີ້ ບໍ່ເຫັນແມ່ລາວ. ໂຕ ຜ້າຄົນລະດວງລະດວງໂລດເນາະ. ໂຕ ໃຜຊື້ຜ້າມາໃຫ້ ຄືຜ້າຄັກແທ້ນີ້? ໂອ້ ສະບາຍດີເດີພໍ່ເດີ. ໂດຍ ເບີກຜ້າໃໝ່ເລີຍ. ໂອ້ ໂດຍ ໂດຍ ຜ້າຕັດອ້ອຍຕິ ເຂົ້າຄັກເດ້ນີ້. ເບິ່ງ ອ້າຍເບິ່ງແດ່ ບ່າວເບິ່ງແດ່. ຄັກເດ້ນີ້ ພີ່ນ້ອງເອີຍ. ນີ້ ປາດໂທ້ ຜູ້ ບັກໄມ້ໃຫຍ່ໆ ບໍ່ໄດ້ຢ້ານອັນນີ້ ພີ່ນ້ອງເອີຍ. ຢ້ານແຕ່ຊ່ອງປິວບໍ່ນີ້ນະ. ຕັ້ງດຸຕັ້ງໝັ່ນດີອັນນີ້ ພີ່ນ້ອງເອີຍ. ກົກຫຍັງນີ້ອີນາງ? ໂອ້ ຈົ່ງໄວ້ບໍ່ກົກໄມ້ອັນນີ້? ແປນອອດຫຼອດ. ຊິເຈາະຢູ່ບ່ອນໃດນ້ຳນະ? ຄວາມຝັນວ່າແຖວນີ້ແຫຼະ. ຄວາມຝັນວ່າແຖວນີ້. ໂດຍ. ແຖວນີ້ບໍ່? ໂດຍ. ແຖ ວນີ້ນະວ່າຢາກປຸກຖຽງ. ໂອ້ ໂດຍ ໂດຍ ໂດຍ. ກະເທີນໄດ້ມ້ຽນລະ ມ້ຽນເບິດເລີຍບາດນີ້. ໂດຍ. ດີແຫຼະ ພານ້ອງເພິ່ນດຸໝັ່ນເນາະ. ໂດຍ. ແລ້ວລະບໍ່ນີ້? ມີແຕ່ເກັບນຳມັນນີ້ແຫຼະບາດນີ້. ໂດຍ. ຖ້າຕົວໃດມັນນັ້ນກໍຈັ່ງບັກນຳຫຼັງ. ໂດຍ ໂດຍ ໂດຍ. ອາດຈະບໍ່ເກະກະດອກ ຕາມເຮົາເບິ່ງນີ້ເນາະ. ໂດຍ. ໂລ່ງຄັກປານຫຍັງ. ດິນເຈົ້າໝົດເລີຍບໍ່ນີ້? ບໍ່. ດິນເຈົ້າຮອດຂາໃດ? ນີ້ແຫຼະ ອັນນີ້ກໍເພິ່ນ ໂອ້ ອັນໃຫ້ທາງນ້ຳປຸກຖຽງປຸກຫຍັງຢູ່ທີ່ນີ້ກໍເບິ່ງນີ້ແຫຼະ. ໂດຍ. ດິນມັນບໍ່ໄດ້ຢູ່ນີ້ຂອງຂ້ອຍນະ ຢູ່ໄກ. ໂດຍ. ນາໂຕ. ເອົາ ໂອເຄເນາະ. ໄປ ອັນອີນາງ ໄປນັ່ງຢູ່ຮົ່ມປະ. ຄືວ່າໜ້າຈະແລ້ວແຫຼະເນາະ. ອ້າຍກໍຢ້ານຕິດແດງ ຢ້ານຊ່ອງອ້າຍປິວ ເພາະວ່າທັງເບົາລີກໍໂດນແລ້ວ ໃຜກໍໂດນແລ້ວ ພີ່ນ້ອງເອີຍເນາະ ທີມງານ. ຕໍ່ ນີ້ຄືບໍ່ໃສ່ເສື້ອແຂນຍາວນາງ? ບໍ່. ເປັນຫຍັງ? ບໍ່ຢາກໃສ່. ບໍ່ຢາກໃສ່. ໂດຍ. ບໍ່ຢ້ານແຫຼ້ຢ້ານດຳບໍ່? ບໍ່. ຈັກໜ້ອຍແຫຼ້ດຳມາຜູ້ບ່າວບໍ່ມັກໄດ໋. ຄິດດີໆເຈົ້າ ເນາະ ອັນນ້ອງອຶ່ງ. ໂດຍ. ເປັນຫຍັງສຽງຄືແຫບແທ້? ຫຶ? ສຽງຄືແຫບແທ້ ສຽງໂຕນະ? ບໍ່ໄດ້ເປັນຫຍັງ. ເອົາ ດຽວບັດນີ້ຕັ້ງກ້ອງກ່ອນເນາະ ພີ່ນ້ອງເນາະ. ເປັນໃດ ເມື່ອຍບໍ່ນາງ? ເມື່ອຍ. ເມື່ອຍ. ເປັນຫຍັງຫັ້ນນະ? ບໍ່ໄດ້ເປັນຫຍັງ. ເປັນໄອບໍ່? ໂດຍ. ອັນນີ້ນາງ ອ້າຍຊື້ຂອງກິນມາຝາກ. ຂອບໃຈ. ຂອບໃຈ. ໂດຍ ໂດຍ ໂດຍ. ຊື້ຂອງກິນມາຕ້ອນສອງຖົງ ພີ່ນ້ອງເອີຍ. ໄດ້ຂ່າວດີບໍ່ມື້ນີ້? ຄືວ່າພາກັນເຮັດຄັກແທ້ນີ້. ຖືວ່າອັນມື້ອື່ນບໍ່ ເພິ່ນຊິມາອັນເຈາະນ້ຳນາງ ແມ່ນບໍ່? ໂດຍ. ໃຜຊິພາມາ? ບໍ່ຈັກ. ບໍ່ຈັກ. ບໍ່ແກ້ວບໍ່ໄດ້ມາແຈ້ງບໍ່ຊະ? ບໍ່ແກ້ວ ມາແຕ່ມື້ນັ້ນແຫຼະ ບໍ່ຈັກມື້ທິດທາງ. ໂອ້ ຍັງບໍ່ຮູ້ຈັກມື້ທິດທາງ. ເອົາໄມ້ໜີບໃສ່ແດ່. ມື້ອື່ນເດີນາງເດີ ເພິ່ນຊິເຂົ້າມາຖັງນ້ຳໃຫ້ເຈົ້າເດີ. ໂດຍ. ທາງບໍ່ແກ້ວບອກອ້າຍແລ້ວ ເປັນງົບທາງບໍ່ແກ້ວຫັ້ນແຫຼະ ເພິ່ນຊິມາຖັງນ້ຳໃຫ້ເນາະ. ກະ ນັ້ນເດ້ພີ່ນ້ອງເອີຍ ຄືວ່າໄດ້ຍິນວ່າເຮັດທົ່ງເຮັດຖຽງ ມີງົບມາແລ້ວບໍ່ນາງ? ໂດຍ. ງົບທາງໃຜ? ທາງບ່າວແກ້ວ. ຈັກລ້ານຫັ້ນນະ? 10 ລ້ານ. 10 ລ້ານ. ລາວມາແຈ້ງມື້ໃດນາງ? ມື້ ໄດ້ຫຼາຍມື້ແລ້ວ. ໂອ້ ໄດ້ຮອດ 10 ລ້ານພຸ້ນບໍ່ນີ້? ເພິ່ນວ່າເພິ່ນຊິມາເຮັດຖຽງໃຫ້ບໍ່? ໂດຍ. ເພິ່ນຊິເຮັດໃຫຍ່ນ້ອຍສ່ຳໃດນະນາງ? ບໍ່ຈັກ. ຄວາມຝັນເຈົ້າເດ ຢາກໄດ້ຈັກເສົາ? ຫົກ. ຫົກເສົາ. ບໍ່ໃຫຍ່ແຮງເນາະ ເອົາສ່ຳພໍດີຢູ່ເນາະນາງເນາະ. ໂດຍ. ຫົກເສົາກໍຊິໃຫຍ່ກວ່າຖຽງເກົ່າລາວຫຼາຍຢູ່ນະພີ່ນ້ອງເນາະ ໃຫຍ່ກວ່ານີ້ຫຼາຍຢູ່. ຄະແນນວ່າຕໍ່ເຕີມນີ້ບໍ່ໄດ້ພີ່ນ້ອງເອີຍເນາະ ຄະແນນມ້າງນີ້ລົ້ມໝົດເລີຍ ເພາະວ່າມັນອຽງແຮງແລ້ວພີ່ນ້ອງເອີຍ. ພີ່ນ້ອງກໍອາດຈະຮູ້ຢູ່ນີ້ນີ້ ມຸມມັນບໍ່ໄດ້ແລ້ວ ມັນຢູ່ນຳໄມ້ເລັກໄມ້ນ້ອຍຊື່ໆ ອັນນີ້ພີ່ນ້ອງເອີຍເນາະ ໄມ້ໃຫຍ່ຮຽບຮ້ອຍແລ້ວ ກົ່ນໝົດແລ້ວ. ພາກັນກິນເຂົ້າກິນນ້ຳແລ້ວບໍ່ນາງ? ກິນແລ້ວ. ຮຽບຮ້ອຍຕິ? ໂດຍ. ຈົນແປນພີ່ນ້ອງເອີຍເນາະ ມາມື້ນັ້ນຍັງຫົກເຫື່ອຢູ່ ມາມື້ນີ້ແປນແຫຼະ. ຈັກໜ້ອຍກໍເອົາເຟືອງມາຫຸບໃສ່ແລ້ວກໍເຜົາເດ້ເນາະນາງ. ໂດຍ. ເຜົາຕອນມັນຍັງບໍ່ທັນຕາຍນີ້ບໍ່ ຫຼືວ່າປາມັນຕາຍກ່ອນ? ປາມັນຕາຍກ່ອນ. ປາມັນຕາຍກໍເປັນຟືນອີກເນາະ ບັດນີ້ເນາະ. ໂດຍ. ເຈົ້າອັນທາງຈັກມື້ນີ້ຈັ່ງແລ້ວນີ້? ສອງ. ສອງມື້ ມື້ວານນີ້ກັບມື້ນີ້ບໍ່? ໂດຍ. ເກັ່ງ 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 ເກັ່ງຫຼາຍ ເກັ່ງຫຼາຍ ຊົມເຊີຍເນາະ ສົມກັບເຈົ້າຢາກໄດ້ຢາກມີອີ່ຫຼີນາງເອີຍເນາະ. ທາງພໍ່ລາວກໍຈົນບໍ່ໄດ້ໄປເຮັດວຽກພີ່ນ້ອງເອີຍເນາະ ໄປມາທາງຊ່ອຍລູກ. ຖະຫຼົ່ມເລີຍບໍ່ນີ້ນະ? ລົມມານີ້ມັນຄ້ອນຢູ່ບໍ່ນາງ ເຮືອນເກົ່າເຈົ້າ? ຄ້ອນ. ບໍ່ໄດ້ລົງມາຢູ່ຕາລ່າງບໍ່ຊະ? ບໍ່. ບັດນອນແລ້ວບໍ່ຢ້ານບໍ່ ແບບມັນລົ້ມບຶ້ມລົງຫັ້ນນະ? ຢ້ານ. ຢ້ານຄືບໍ່ລົງຫຼຸມຊະ? ບໍ່ລົງ. ມັນລົມເນາະ. ຄັນແນວມັນບຶ້ມມາແລ້ວ ເຈົ້າຊິເຮັດແນວໃດບັດນີ້? ບໍ່ ລົງຕາລ່າງ. ອ້າວ ບັດມັນລົ້ມແລ້ວເດ້ ລົງບໍ່ທັນແຫຼະ. ລົງບໍ່ທັນກະມັນທັບ. ເຈັບເນາະ. ໂດຍ. ຊິຍາກຫຍັງ. ມື້ໜ້າລົມແຮງລະລົງມາຢູ່ບ່ອນພໍ່ແມ່ເຈົ້ານອນຫັ້ນ ອ້າຍວ່າ. ຈັກໜ່ອຍມັນເຮັດປຶ້ມລົງມາເຈັບໄດ໋ ໄມ້ທັບຫັ້ນຕາຍ ເມື່ອຫຼາຍເລື່ອງ. ພີ່ນ້ອງເອີຍ ໃຄຢູ່ເຢັນມື້ນີ້ພີ່ນ້ອງເອີຍ ຫາກແດດ ອອກແດດນີ້ຮ້ອນພີ່ນ້ອງເອີຍ ເຂົ້າມາໃນນີ້ລະເຢັນລົມເນາະ. ອັນນີ້ເດ້ ບໍ່ໄດ້ຕັດຖິ້ມບໍ່ ເປັນຈຸ່ມນີ້ນະ? ບໍ່ມັ້ງ ບໍ່ໄດ້ຕັດ ແພງມັນ. ກົກຫຍັງອັນນີ້ນາງ? ກົກໜາມ. ກົກໜາມ. ມັນມີໝາກໃຫ້ກິນຢູ່ບໍ່? ບໍ່ມີ. ເອົ້າ ຄືບໍ່ຕັດຖິ້ມໂລດຊະ? ຈົ່ງໄວ້ເຮັດຮົ່ມ. ຈົ່ງໄວ້ເຮັດຮົ່ມ. ພີ່ນ້ອງເອີຍ ຈະຕັດກົກຫຍັງແດ່ຖິ້ມອັນນີ້? ກົກໝາກເລັບແມວ. ໝາກເລັບແມວ. ມັນບໍ່ມີໝາກໃຫ້ກິນບໍ່? ມີ. ແຊບບໍ່ມັນກິນ? ແຊບ. ອ້າຍບໍ່ເຄີຍກິນຈັກເທື່ອ ມີຢູ່ບໍ່? ອ້າຍຢາກຊີມເບິ່ງ. ມີ. ຢູ່ໃສ? ຢູ່ພຸ້ນ. ໄກບໍ່? ບໍ່ໄດ້ໄກປານໃດ. ໝາກເລັບແມວຕິ? ມັນແຊບຢູ່ບໍ່ລະຍາມ ມັນເປັນແນວໃດ ມັນສົ້ມບໍ່? ໜ່ວຍສຸກກະບໍ່ສົ້ມ. ມັນໜ່ວຍບໍ່ສຸກເດ້ຊະ? ສົ້ມ. ກິນກັບແຈ່ວບໍ່? ບໍ່. ເຂົາເຮັດແນວໃດກິນຊະ? ຮະ? ປິດມາແລ້ວກໍຫຍ້ຳກິນໂລດ. ປິດມາແລ້ວຫຍ້ຳເລີຍ? ບໍ່ເບື່ອຕາຍບໍ່? ບໍ່ເບື່ອ. ອ້າຍບໍ່ເຄີຍກິນເລີຍນາງເອີຍ. ບ່າວແກ້ວມີງົບ 10 ລ້ານເນາະນາງເນາະ. ໂອເຄ ແລ້ວມື້ອື່ນເຈາະນ້ຳແລ້ວ ອາດຈະເຂົ້າມາເບິ່ງໃໝ່ເດີນາງເດີ. ໂດຍ. ຄວາມພັນເຈາະນ້ຳຢູ່ບ່ອນໃດກໍພໍ ເຈົ້າວ່ານະ? ຢູ່ແຖວນີ້ແຫຼະ. ແຖວນີ້ບໍ່? ຄັນມີນ້ຳກໍເຈາະແຖວນີ້ເນາະ. ໂດຍ. ຈັກໜ່ອຍເລາະໄປເລາະໄປ ລົດວ່າໄປຢູ່ທາງໃໝ່ກໍມີບາງເທື່ອພີ່ນ້ອງເອີຍເນາະ ເພາະວ່າເຮົາບໍ່ຮູ້ຈຸດໃດນ້ຳມັນຢູ່ນະພີ່ນ້ອງເອີຍເນາະ. ມາມື້ວານ ບັດເພິ່ນມາເຈາະນ້ຳ ຊິຫາຫຍັງໃຫ້ເພິ່ນກິນ? ໄກ່. ໄກ່. ຂົ້ວໄກ່. ໂດຍ. ລ້ຽງເຂົ້າເພິ່ນບໍ່? ໂດຍ. ເຂົ້າເດ້ ຊິເອົາເຂົ້າມາແຕ່ໃສໜຶ້ງເພິ່ນກິນ? ເຂົ້າເບົາລີໃຫ້. ໂອ້ ໂດຍ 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 ໂດຍ. ເຈັບຄໍບໍ່ນາງ? ໂດຍ. ມີຢາກິນແລ້ວ? ບໍ່ມີ. ຢາດີເຈັບຄໍບໍ່ມີ. ແຖວບ້ານນີ້ບໍ່ມີບໍ່ບ່ອນຂາຍຊະ? ມີ. ມີຢູ່. ໂດຍ. ມີເງິນຊື້ຢູ່ບໍ່? ມີ. ມີຢູ່. ໂດຍ. ໄປຊື້ກິນເດີຊະນາງເດີ. ໂດຍ. ໂຕ ມີໃຜມາຫາແດ່ມື້ນີ້? ມີບ່າວວຽງ ແລ້ວກະບ່າວ ບ່າວວຽງກັບໃຜ? ໂອລິບໍ່? ບ່າວຈອຍບໍ່? ບ່າວຈອຍບໍ່? ແລ້ວກະໃຜອີກ? ບໍ່ຈັກສອງຄົນ. ບໍ່ຈັກສອງຄົນ. ໂດຍ. ແລ້ວກະຜູ້ມາກິນນີ້ເດ້ ໃຜຫັ້ນນະ? ມາກິນນີ້. ໂດຍ. ຂີ່ລົດຈັກມາສີຂາວຢູ່ນີ້. ບ່າວໄລ. ບາດຜູ້ໜຶ່ງເດ້ ສູງໆນະ? ໜຶ່ງສູງໆກະ ບ່າວຍາວ. ນ້າບ່າວເດ້ ຮູ້ບໍ່? ຮູ້. ບ່າວນິວ. ຈື່ເນາະເຈົ້າເນາະ. ພີ່ນ້ອງເອີຍ ເປັນຄັ້ງທີເທົ່າໃດອ້າຍເຂົ້າມາ? ທີສາມບໍ່? ຈັກເທື່ອອ້າຍເຂົ້າມາ? ສາມ. ສາມເທື່ອບໍ່? ໜຶ່ງ ສອງ ໜຶ່ງ ສອງ ສາມ ສີ່ເທື່ອ. ໂດຍ. ໂອເຄເດີນາງເດີ. ໂດຍ. ແລ້ວມື້ໜ້າຊິມາຢ້ຽມໃໝ່ເດີ. ໂດຍ. ດີໃຈນຳເນາະ ທີ່ໄດ້ງົບມາສ້າງຖຽງເນາະພີ່ນ້ອງເນາະ. ຖ້າ 10 ລ້ານນີ້ກໍຄິດວ່າໜ້າຈະບໍ່ພໍເນາະ ຫົກເສົາພີ່ນ້ອງເອີຍເນາະ. ຄືເຮືອນລຸງອາດນີ້ກໍຫົກເສົາ ແຕ່ວ່າໃຊ້ງົບໄປ 40 ກວ່າລ້ານນະພີ່ນ້ອງເອີຍ. ໃຊ້ງົບໄປ 40 ກວ່າລ້ານ 10 ລ້ານນີ້ອາດຈະໄດ້ແຕ່ ຖ້າວ່າພໍ່ເຈົ້ານີ້ມີບໍ່ເສົາ? ມີ. ພໍມີຢູ່ ພໍຫາໄດ້ຢູ່ເນາະ. ໂດຍ. ກະຊິຫຼຸດຜ່ອນເລື່ອງເສົາລົງ ກະເລື່ອງໄມ້ໂຊດາບໍ່ ໄມ້ແປ້ນບໍ່ ໄມ້ເສັ້ນບໍ່ນີ້ກະ ຕີໆໄປປະມານ ໝົດຢູ່ປະມານ 20 ກວ່າລ້ານ ເຖິງ 30 ລ້ານ ພີ່ນ້ອງເອີຍເນາະ. ບາດນີ້ຄິດວ່າ ຖ້າວ່າຕອນນີ້ມີເງິນສົມທົບແລ້ວ 10 ລ້ານ 13 ລ້ານ ທາງບ່າວໄລເນາະພີ່ນ້ອງເນາະ. ແຕ່ວ່າບ່າວນິວຕີໄວ້ກ່ອນວ່າ 3 ລ້ານເດີພີ່ນ້ອງເດີເນາະ ເພາະວ່າທາງ ບ່າວແກ້ວກໍຍັງບໍ່ໄດ້ລົມກັນ ດຽວລົມກັບບ່າວແກ້ວກ່ອນ ຈັ່ງຊິມາສະຫຼຸບໃໝ່ເນາະ ພີ່ນ້ອງເນາະ. ຖ້າວ່າມີທາງໃດຢາກສົມທົບມາຕື່ມເນາະ ບັດນີ້ກໍຍິນດີເດີພີ່ນ້ອງເດີເນາະ. ຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງແດ່ ສອງພີ່ນ້ອງສູ້ຊີວິດຄູ່ນີ້ພີ່ນ້ອງເອີຍເນາະ. ທາງບ່າວນິວກໍສຸດແຕ່ຢາກຊ່ອຍພີ່ນ້ອງເອີຍເນາະ. ໂດຍ ເອົາ ຢູ່ດີມີແຮງເດີນາງເດີເນາະ. ໂດຍ. ຢູ່ດີມີແຮງປີໃໝ່ເນາະ. ດຽວອ້າຍຊິມາຢ້ຽມມາຢາມໃໝ່ເດີ. ເກັ່ງໆ ສູ້ຕໍ່ໄປເດີນາງເດີ. ໂດຍ. ມີຜູ້ໃຫຍ່ເມດຕາມາແລ້ວ ເຮົາກໍຕ້ອງສູ້ຕໍ່ໄປບາດນີ້. ໂອເຄນາງເອີຍ ອ້າຍກັບກ່ອນບາດນີ້ເນາະ. ໂດຍ. ໂດຍ ຢູ່ດີມີແຮງ. ສະບາຍດີປ້າລຸງເພິ່ນແດ່. ສະບາຍດີ. ໂດຍ ໄປເດີນາງເດີ. ໄປເຮັດວຽກຕໍ່ບາດນີ້. ແລ້ວລຽບຮ້ອຍພີ່ນ້ອງເອີຍເນາະ. ໂອ້ ທາງພໍ່ເພິ່ນກໍຍັງເກັບກວາດຢູ່ພີ່ນ້ອງເອີຍເນາະ. ເອົາໄວ້ກິນເດີນາງເດີ ຂອງກິນເດີ ເອົາໄວ້ກິນຍາມມື້ແລງ. ໃສ່ຢຽບນ້ຳແຫຼະ ພີ່ນ້ອງເອີຍ. ເອົາ ໄປ ທາງບ່າວນິວກໍຊິເດີນທາງກັບກ່ອນບາດນີ້. ໃຫ້ກັບໄປເດີນາງເດີ. ດຽວຈັກໜ້ອຍບ່າວລີມາຢ້ຽມ. ໄປພີ່ນ້ອງເອີຍເນາະ. ທາງບ່າວນິວກໍຊິຂໍໂຕລ່ຳລາພາຈາກພຽງສ່ຳນີ້ເດີພີ່ນ້ອງເດີເນາະ. ດຽວພົບກັນໃໝ່ໃນຄລິບໜ້າພີ່ນ້ອງເອີຍເນາະ. ບ່າວນິວກໍມາສະແດງຄວາມຍິນດີນຳນ້ອງເພິ່ນ ວ່າຊິໄດ້ຕູບໃໝ່ແລ້ວພີ່ນ້ອງເອີຍເນາະ ຊິໄດ້ຖຽງໃໝ່ ແລ້ວກໍຊິໄດ້ນ້ຳແລ້ວພີ່ນ້ອງເອີຍເນາະ ນ້ຳບາດານ. ເອົາ ໂອເຄພີ່ນ້ອງເອີຍເນາະ ພົບກັນໃໝ່ໃນຄລິບໜ້າເດີພີ່ນ້ອງເດີ. ໂດຍ ຝາກພີ່ນ້ອງຕິດຕາມກັນແດ່. ໂດຍ.